Good morning ເນາະທຸກຄົນ, ສະບາຍດີຕອນເຊົ້າຈາກໂຮຈິມິນທຸກຄົນ. ກົບບິນມາຈາກດານັງ ຊົ່ວໂມງກັບ 30 ກວ່າເນາະ ໄລຍະການບິນ. ຖືວ່າມື້ນີ້ນອນໄປປະມານ 30 ນາທີ ຫຼືວ່າຊົ່ວໂມງໜຶ່ງນີ້ແຫຼະທຸກຄົນ. EP ເກົ່າກໍຄືເຮົາໄປກິນອາຫານທະເລເນາະ ຊີຟູດ ກິນເບຍ ກັບໄປນອນບໍ່ຫຼັບທຸກຄົນ ຈົນຮອດອັນນັ້ນ ຕື່ນ 3 ໂມງເນາະ 3 ໂມງແລ້ວກໍໄປເດີ່ນບິນ ເພາະວ່າຍົນຫັ້ນເລີ່ມ ເຮົາເຊັກອິນອອນລາຍເນາະ ແລ້ວເຮົາກໍໄປຊ້າໄດ໋ທຸກຄົນ. ແລ້ວກະມັນຈະໃຫ້ເຂົ້າເກດຕອນ 5 ໂມງ ເຂົ້າປະຕູເກດ ແລ້ວກະ 5 ໂມງ 40 ມັນບິນເນາະທຸກຄົນ. ໂອ້ ຕອນນີ້ໂຄດເມື່ອຍເລີຍ ນອນບໍ່ຫຼັບເນາະ. ຂຶ້ນຍົນກະເຊື່ອມໜ້ອຍດຽວ ແປັບດຽວຮອດລະ. ບັນຍາກາດ ນີ້ກໍຢູ່ໃນລົດເມທຸກຄົນ ວ່າຊິເອີ້ນແກັບໄປກະເອີ້ນແກັບໄປເຂົ້າເມືອງກະແສນປາຍເດ້. ອັນນີ້ເຮົານັ່ງລົດເມໄປປະມານ 5,000 ດົງທຸກຄົນ. ປາດໂທ້ ລື່ນກັນຫຼາຍຂະໜາດ. ແລະຖາມເຂົາເຈົ້າເນາະ ເຮົາກະ ChatGPT ແຫຼະທຸກຄົນ ຖາມ AI ເຂົາກະແນະນຳວ່າໃຫ້ມານັ່ງລົດ ອອກປະຕູມາເນາະ ອອກຈາກເດີ່ນບິນມາ ມາໝ່ອງລົດບັສກັບລົດເມນີ້ນະທຸກຄົນ ແລະນັ່ງລົດ 152 ທຸກຄົນ ນັ່ງລົດ 152 ແລ້ວກໍມາຖາມເຂົາ. ເມື່ອກີ້ນີ້ໄປຖາມຖືກແທັກຊີກ່ອນ ແທັກຊີກໍວ່າ ໂອ້ ບໍ່ມີແລ້ວ ໄປແທັກຊີບໍ່? ເຂົາບໍ່ມີແລ້ວ ເຂົາໄປແລ້ວ ເຂົາເຊົາແລ້ວ ວ່າຊັ້ນເດ້. ລະວັງເນາະ ມາທ່ຽວຄົນດຽວ ບໍ່ຕ້ອງເຊື່ອໃຈໃຜທຸກຄົນ. ແລ້ວກົບກໍວ່າ ບໍ່ນະ ມັນກໍບອກຢູ່ໃນນີ້. ວັນນີ້ເຮົາຊິເຂົ້າໄປເມືອງທຸກຄົນ ກະໄກຢູ່ໃດ໋ ຈາກສະໜາມບິນໄປ. ກົບພັກຢູ່ໂຮສເທວນີ້ເນາະທຸກຄົນ. ຕອນນີ້ຍັງເມື່ອຍໆ ທຸກຄົນ ເບີໆ ຢູ່. 36 ນາທີ 7.3 ກິໂລແມັດນະທຸກຄົນ. ຈະມີລົດເມມາ ແຕ່ບໍ່ຮູ້ວ່າອອກຈັກໂມງ. ແຕ່ໂຊເຟີລົດກໍຍັງນອນຢູ່ເດ້ ນອນ ອາດຈະອອກທຸກໆ 10 ນາທີ. ເມື່ອກີ້ນີ້ໄປແລ້ວກໍເອົາໂທລະສັບໃຫ້ ວ່າເຮົາຢາກນັ່ງລົດເມ 152 ແລ້ວກໍຊີ້ຂຶ້ນມາ ໂອເຄ ຊີ້ຂຶ້ນມາລົດກໍໂອເຄ ໜ້າຈະແມ່ນຄັນນີ້. ຄັນນີ້ບໍ່ແມ່ນປ້າຍ 152 ທຸກຄົນ ໜ້າຈະລົດຮັບສົ່ງໄປສະໜາມບິນ. ມາຂຶ້ນລົດຄັນນີ້ກ່ອນ ແລ້ວຈະໄປໝ່ອງອັນ 152 ຄິດວ່າໄດ໋. ເຮົາກໍບໍ່ໄດ້ຟ້າວແດ່ເນາະທຸກຄົນ ຊິເສຍແສນດົງເຂົ້າໄປ ມັນກະອັນນັ້ນປະຢັດເນາະ. ໂອ້ ມີວາຍຟາຍຟຣີ ສະດວກສະບາຍນະທຸກຄົນ. ມາທ່ຽວກໍບໍ່ຕ້ອງຢ້ານຫຍັງເນາະ ມາໂລດ ບໍ່ໄດ້ກໍພາສາໃບ້ເອົາ. ແຕ່ບໍ່ເຫັນຄົນອື່ນຂຶ້ນເລີຍ ຄິດວ່າຊິໄດ້ ເກືອບໄດ້ມາຄົນດຽວເນາະ ດີແຕ່ມີອີກອ້າຍຄົນໜຶ່ງລາວຂຶ້ນມາເມື່ອກີ້ນີ້ລະ ຂຶ້ນລົດມາ. ອັນນີ້ເປັນລົດຮັບສົ່ງຢູ່ ຈະໄປເທີມິນໍນະ ຈະໄປເທີມິນໍ 1 2 3 ປະຕູ 1 ປະຕູ 2 ປະຕູ 3 ເພາະວ່າເດີ່ນບິນກໍຈະມີຫຼາຍເທີມິນໍເນາະທຸກຄົນ. ແລ້ວບອກໄປນີ້ ຈັກຊິເຮັດເປັນຈັ່ງໃດເນາະ ໜ້າຈະໄປຕໍ່ລົດຕໍ່ທຸກຄົນ ບໍ່ຮູ້ຄືກັນເດ້ນີ້. ອ້າວ ທຸກຄົນ ບໍ່ແມ່ນ ເທີມິນໍເດ້ນີ້ ຂີ່ອອກມານອກເດີ່ນບິນເລີຍເດ້ນີ້. ອ້າວ ອອກມານອກເດີ່ນບິນເລີຍ. ນີ້ເປັນຄັ້ງແລກເນາະທຸກຄົນ ທີ່ວ່າກົບໄດ້ອອກມານອກໂຮຈິມິນ. ສ່ວນຫຼາຍກໍມີແຕ່ມາຕໍ່ຍົນ ມາລົງໂຮຈິມິນ ແລ້ວກໍຕໍ່ຍົນໄປທ່ຽວນັ້ນທ່ຽວນີ້ນະ. ໄປຢູໂຣບກໍມາຕໍ່ຍົນຢູ່ໂຮຈິມິນລະ. ລົດເຂົາເຈົ້າມາສົ່ງຢູ່ລົດເມ. ກໍອອກມາໄກຢູ່ໃດ໋. ອອກມາໄກຢູ່ໃດ໋. ມັນເປັນຟຣີບັດບໍ່ວະ? ໜ້າຈະມີບອກນະເດີ ໜ້າຈະບອກປ້າຍ. ຜູ້ໃດມາໂຮຈິມິນແລ້ວຊິມາທ່ຽວ ເຮັດແບບກົບເດີທຸກຄົນ. ມາລົງສາຍອັນໜຶ່ງ ຂຶ້ນລົດສາຍ 152 ເອົາທຸກຄົນ. ທຸງອາຊຽນ ທຸງລາວ. ໄປທາງໃດວະ? ໂອ້ ເມື່ອກີ້ນີ້ຂີ່ອອກໄປນອກ ແລ້ວກໍກັບໂຄ້ງເຂົ້າມາຄືນທຸກຄົນ. ເຫັນແລ້ວ 152. ໂອເຄ ເດ້ 152 ຂ້າງຫຼັງເຮົານີ້ເດ້ ປ້າຍ 152 ທຸກຄົນ ເຂົ້າເມືອງ. ນີ້ຢູ່ພີ້ ໜ້າຈະຢູ່ອິນເຕີເນຊັນນໍເນາະທຸກຄົນເນາະ. ເມື່ອກີ້ນີ້ແມ່ນອັນໂດຍສານ ເຮົາຢູ່ສະໜາມບິນຂາ ອັນນັ້ນ ຂາເຂົ້າເນາະ ເພາະວ່າເຮົາເຂົ້າເດ້ ລະຫວ່າງປະເທດ. ອັນນີ້ແມ່ນຕ່າງປະເທດນີ້ ຈະບິນອອກບິນເຂົ້າຕ່າງປະເທດ. ເດ້ 152 ພຸ້ນເນາະ ນີ້ກໍແມ່ນ 152. 152 ນີ້ 5,000 ດົງ 5 ຫຼື 6,000 ນີ້ແຫຼະທຸກຄົນ. ໂອເຄ 5 minutes ໂອເຄ 5 ນາທີ. ເວດຕິງ. ອໍ ສະແດງວ່າປ້າຍ 152 ນີ້ຂຶ້ນເຂົ້າເມືອງທຸກຄົນ. ຮູ້ລະ ຕອນຢູ່ດານັງຫັ້ນ ກົບກໍລືມຄິດທຸກຄົນ. ນີ້ຈັງຫວະນັ້ນຫັ້ນແບບມັນເບີແດ່ ມັນອັນນັ້ນແດ່ ມັນກະວ່າ ໂອ້ ນັ່ງແກັບໄປ. ວ່າຕື່ນເຊົ້ານະ ສ່ວນຫຼາຍເບີທຸກຄົນ. 5 minutes 5 minutes ກັບ 5 minutes ແມ່ນອີ່ຫຼີ. ອັນນີ້ແມ່ນ International Airport ສະໜາມບິນລະຫວ່າງປະເທດ ບິນອອກນອກປະເທດອີ່ຫຍັງ. ອັນໂຕກົບຢູ່ໂຕນັ້ນຫັ້ນແມ່ນພາຍໃນປະເທດ ບິນແຕ່ພາຍໃນຫວຽດນາມຢ່າງດຽວ. ເອົາ ຖ້າວ່າລົດຈະອອກທຸກໆ 12 ນາທີທຸກຄົນ. ໂອ້ ມີແອັບນຳເດ້ນີ້ ເດ້ ແອັບເມໂທຣ. ຢູ່ຫວຽດມີເມໂທຣທຸກຄົນ ມີລົດໄຟໃຕ້ດິນເດ້ທຸກຄົນ. ແອັບຫຍັງນີ້ ເຊບາຍດຽນບໍ? ໄດ້ສະແກນ. ລອງໂຫຼດແອັບເບິ່ງ. ສະແກນບໍ່ໄດ້ຫວາ? ອ້າວ ບາດນີ້ລົດຊິອອກແລ້ວທຸກຄົນ. ມີແທັບມາສເຕີກາດເລີຍນະ ຈ່າຍແບບວ່າຜ່ານບັດທຸກຄົນ ວີຊາ ມາສເຕີກາດ ຄືຢູ່ຢູໂຣບເລີຍ ສະດວກສະບາຍເນາະ. ເອົາ ກົບຈ່າຍເປັນເງິນສົດເນາະ ປະມານ 6,000 ດົງ ຖືກເດ້ ເຂົ້າເມືອງ. 28 ບາດ ບໍ່ຮອດ 30 ເຊັນເນາະ. ນີ້ລົດອອກແລ້ວທຸກຄົນ. ທາງອັນໂຊເຟີລົດນີ້ມີໂຊກເນາະ ເດ້ງດຶງ ເດ້ງດຶງຢູ່ ໂຕນຄຸ້ມເລີຍ ຕຶກ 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 ຄັກ. ເມືອງໃຫຍ່ເດ້ ໂຮຈິມິນນີ້ທຸກຄົນ ໃຫຍ່ແລ້ວກໍຈະເລີນເນາະ. ເບິ່ງລົດ ເດ້ງດຶງ ເດ້ງດຶງ ເອີ ຄັກວ່າ ຄັກ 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 ມັກອັນຕັ່ງຂອງລາວ ເດ້ງດຶງ ເດ້ງ. ເວລາເຮົາມາເມືອງໃໝ່ທີ່ບໍ່ເຄີຍມາຈັກເທື່ອນະ ກໍຈະຕື່ນເຕັ້ນຈັ່ງຊີ້ເນາະ. ອັນເປັນຄັ້ງແລກເລີຍທີ່ວ່າກົບມາອອກນອກສະໜາມບິນໂຮຈິມິນ ເປັນຄັ້ງແລກເລີຍນະນີ້ ບໍ່ເຄີຍທ່ຽວຈັກເທື່ອ. ຮອດແລ້ວທຸກຄົນ ຖືວ່າຄັກເດ້ ຟຣີທຸກຄົນ. ຜູ້ໃດມາແຕ່ເດີ່ນບິນນີ້ກໍຄືຟຣີ ແບບ ໂອ້ ກໍຂຶ້ນມາສອງຄົນເນາະ ຟຣີສອງຄົນ. ແລະຄົນອື່ນຫັ້ນນະ ຄັນແມ່ນຜູ້ເຖົ້ານີ້ແມ່ນເອົາບັດປະຈຳໂຕມາ ແລ້ວກໍໄປສະແກນຕິດ ແລ້ວກໍຟຣີ ນັ່ງຟຣີ ຄືຊິແມ່ນພວກບຳນານເນາະ ຟຣີ. ແລະຄົນທົ່ວໄປຈະເສຍເງິນ ເຂົາກໍຈ່າຍຜ່ານບັດເນາະ ເອົາໂທລະສັບສະແກນ ຕິດ ຕິດ ໃຫ້ ກໍສະດວກສະບາຍ ຄັກດີເລີຍ. ອັນນີ້ກໍຍ່າງໄປບ່ອນພັກທຸກຄົນ ຍ່າງໄປບ່ອນພັກ. ໂອ້ ຕຶກຫຼາງບ້ານຊ່ອງເຂົາງາມດີເດ້ ສູງເນາະທຸກຄົນເນາະ ມີກິ່ນອາຍແບບກຸງເທບແດ່ເວີຍ. ຕຶກສູງໆ ມີກິ່ນອາຍແບບກຸງເທບ. ເມືອງໃຫຍ່ທຸກຄົນ ໂຮຈິມິນ. ແລ້ວເປັນຫຍັງຄືໃຫ້ຮາໂນ້ຍເປັນອັນຕົວເມືອງວະ? ຫຼືວ່າໂຮຈິມິນອາດຈະຢູ່ໃກ້ກັບຕິດທະເລຊາຍແດນບໍ່ ຫຼືວ່າຈັ່ງໃດ? ງົງເນາະທຸກຄົນເນາະ ວ່າຮາໂນ້ຍຈະຢູ່ກາງເດ້. ຕົວເມືອງຂອງແຕ່ລະປະເທດກໍຕ້ອງຢູ່ກາງເນາະ ເພື່ອຂ້າສຶກມາໂຈມຕີອີ່ຫຍັງຕິເບາະເນາະ ຄິດວ່າເດ້. ໂຮຈິມິນນີ້ນະ ນີ້ກົບໄປອ່ານຂໍ້ມູນມາທຸກຄົນ ວ່າໂຮຈິມິນນີ້ມີປະຊາກອນທີ່ຢູ່ນີ້ 14.1 ລ້ານຄົນທຸກຄົນ. ໂອ້ໂຫ ຮາໂນ້ຍນີ້ 5.1 ລ້ານຄົນ. ແລ້ວກະທີສາມແມ່ນອັນຫຍັງ ເກີນເທີ 1.3 ລ້ານຄົນ. ທີສີ່ກໍຄືດານັງເນາະ 1.1 ລ້ານຄົນ. ໂອ້ ໂຄດເດືອດວ່ະ ໂຄດເດືອດວ່ະທຸກຄົນ. ໜ້າສົນໃຈເດ້ເມືອງນີ້ ກໍໃຫຍ່ດີ. ແຫຼະເນາະ ໂຮສເທວເຮົາພັກ. ເອົ້າ ທຸກຄົນ ກົບກະຊິນັ່ງຖ້າເຊັກອິນເນາະ. ອັນນີ້ກໍເປັນການເດີນທາງທຸກຄົນ ຜູ້ໃດມາໂຮຈິມິນ ຈື່ໄວ້ວ່າສາຍ 152 ທຸກຄົນ. ຄັນນັ່ງມາຈາກເດີ່ນບິນກະຟຣີເນາະ ກໍໂອເຄເລີຍ ຟຣີ 152 ຟຣີຕະຫຼອດສາຍ ສຳລັບຄົນທີ່ມາຈາກເດີ່ນບິນ. ຄັນຕອນກົບຈະກັບນີ້ ກົບກໍຕ້ອງຂຶ້ນ 152 ຄືກັນ. ແລ້ວກໍເປັນຄັ້ງແລກຂອງກົບເນາະ ມານີ້. ບາຍບາຍທຸກຄົນ ເຈີກັນຄລິບໜ້າເດີທຸກຄົນ. ໂອ້ ຢາກນອນແຮງ ໄປໂຮສເທວກ່ອນ ເຈີກັນ EP ໜ້າ ບາຍບາຍ.